ຄົນສີນວນເນາະ ມາຫາທາງອັນນາໄຊເນາະ ເປັນໂຄ້ງເມືອງນີ້ເນາະ. ດຽວນີ້ເພິ່ນມີການປັບປຸງ ເຮັດທາງເນາະ ທາງລຽບຄອງນີ້ເລີຍເນາະ ທັງສອງຟາກເລີຍເນາະ. ອັນນີ້ເພິ່ນກຳລັງແປງເນາະ ເຫັນບໍ່ທຸກຄົນ? ໃຊ້ອັນນາຄອງເມືອງໃຫ້ມັນເປັນປະໂຫຍດເນາະ ເພື່ອວ່າອະນາຄົດມັນລົດຕິດຫຼາຍເນາະ. ດຽວນີ້ເພິ່ນໄດ້ມີການປັບປຸງເນາະ ເຮັດທາງ ທາງສອງຟາກເລີຍເນາະ ລຽບອັນນາຄອງເມືອງໂຕນີ້ເລີຍເນາະ. ຄອງເມືອງໂຕນີ້ມັນຊິຍາວໃສ່ບຶງທາດຫຼວງໝົດເລີຍເນາະໂຕນີ້. ແຕ່ອັນນີ້ມັນກໍຊິ ເຫັນບໍ່ ບາງຈຸດກໍໄດ້ປູຄອນກຣີດຮຽບຮ້ອຍແລ້ວເນາະ. ນີ້ມັນເຮັດກໍ່ສ້າງເນາະ ເພິ່ນປັບປຸງໃໝ່ ເຮັດໃຫ້ມັນສະດວກສະບາຍໃນການສັນຈອນເນາະ. ດຽວເຮົາຊິໄປເບິ່ງທາງອັນດາຈຸດໜຶ່ງເນາະ ແມ່ນເພິ່ນເຮັດສຳເລັດແລ້ວເນາະ ປູຄອນກຣີດຮຽບຮ້ອຍແລ້ວເນາະ. ຈຸດນີ້ແມ່ນເພິ່ນເຮັດຊິແລ້ວແລ້ວເນາະ ປູອັນນາຄອນກຣີດແລ້ວເນາະ ໄປປູຄອນກຣີດໄປສຸດຢູ່ສົ້ນຂົວໂຕນັ້ນເນາະ. ມາທາງພີ້ແມ່ນບໍ່? ທາງນີ້ມັນກໍສຳເລັດຮຽບຮ້ອຍແລ້ວນະ ເຫັນບໍ່ທຸກຄົນ? ໃຊ້ຄອງເມືອງໃຫ້ມັນເປັນປະໂຫຍດເນາະ ເພາະວ່າອະນາຄົດມັນມີລົດຫຼາຍເນາະ ຊິໄດ້ທ່ຽວສະດວກສະບາຍເນາະ ເຫັນບໍ່? ເຫັນບໍ່ທຸກຄົນ? ເຮັດຂອບຮຽບຮ້ອຍ ອັນນີ້ເປັນຂອບທາງເລີຍເນາະ ໂຕນີ້ເນາະ. ເຮັດຂອບທາງໄປນະ ຂອບທາງມັນຕ້ອງມີບ່ອນນ້ຳອອກເນາະ. ອັນນີ້ເປັນຄອງມັນເນາະ ກຳລັງປັບປຸງ. ໄລຍະການກໍ່ສ້າງນີ້ມັນຊິຮອດຢູ່ແຖວບຶງທາດຫຼວງເນາະ ເພາະວ່າຄອງເມືອງໂຕນີ້ເນາະ ໃສ່ສຸດ ໃຫ້ມັນສະດວກສະບາຍໃນການສັນຈອນເນາະ ອະນາຄົດຂ້າງໜ້າ. ບໍລິເວນແຖວໂພນສີນວນນີ້ເນາະ.